ດີ FC ໄຂ່ໄກ່ຂະໜົມຫວານ. ມື້ນີ້ຊິມາເວົ້າເລື່ອງໄກ່ພະມ້າເນາະ ເພາະວ່າຂະໜົມຫວານນີ້ນິຍົມລ້ຽງແຕ່ໄກ່ພະມ້າ ຄືວ່າພະມ້າ ພະມ້າໃນຫົວໃຈເນາະ. ສຳລັບຂາຍຂະໜົມຫວານ ສ່ວນຫຼາຍມັນລ້ຽງໄກ່ພະມ້າເນາະ. ແລະ ຈຸດດີຂອງໄກ່ພະມ້າຄື ມີແຂ້ງໜ້າ ໄວສົບ ໄວຕີນ ປາດປ່ຽວ ເຈົ້າເລ່ ຫຼອກຫຼໍ່ຄູ່ຕໍ່ສູ້ຕາຍໃຈເນາະ ແລະ ຫາຈັງຫວະປ່ອຍອາວຸດ ເຮັດໃຫ້ຄູ່ຕໍ່ສູ້ພິກເກມໄດ້ເນາະ ພິກເກມມາເປັນຕໍ່ໄດ້ເນາະ. ສຳລັບເຊີງຊົນໄກ່ພະມ້າ ເຊີງຊົນໄກ່ພະມ້າກະມີຫຼາຍເນາະ ບໍ່ວ່າຈະເປັນເດີນຕີ ຈິ້ມຕີ ໂຍກຖອດຖອຍ ຂະຫຍັບຂະຫຍາຍ ມາເລາະລຳວົງ ມາເລາະສັ້ນສະຫຼັບຍາວ ຍັງມີອີກເນາະ ຕ້ອງໄດ້ສຶກສາໄປນຳກັນ. ໃຜມັກພະມ້າ ຕິດຕາມ ຂາຍໄກ່ຂະໜົມຫວານ ເພາະພັນພັດທະນາໄກ່ພະມ້າ.